ມື້ນີ້ຕື່ນເຊົ້າມາເປັນມື້ງານຜູກແຂນຫຼານສາວຫຼານເຂີຍມື້ນີ້ເດີ ດອງຫຼານມື້ນີ້. ບັນຍາກາດຍາມເຊົ້າ ສຽງຕູ້ຍັງມິດງັດຢູ່ ເພາະວ່າວົງດົນຕີຍັງບໍ່ມາ. ມາແລ້ວບໍ່? ສຽງຕູ້ມາແລ້ວ. ເອີ ມ່ວນໆນຳກັນເດີພີ່ນ້ອງເດີ ມື້ນີ້ເດີ ມາເດີ. ແຂກທີ່ຖືກເຊີນ ແລະ ແຂກທີ່ບໍ່ຖືກເຊີນກໍມາມ່ວນນຳກັນເດີມື້ນີ້. ຖືກເປັນພໍ່ບ້ານແຕ່ງອາຫານເຮັດກິນມື້ນີ້ພີ່ນ້ອງເອີຍ. ໝໍ້ອົບບັກໃຫຍ່ໜຶ່ງ ຮະ ບໍ່ ຫັ້ນເດ ຫາງ ຄືວ່າຫາງເຄື່ອງບໍ່ ອັນເຄື່ອງສຽງເຮົາຫາກໍມາພີ່ນ້ອງ ມາແຕ່ຫຼັກ 35 ພຸ້ນໄດ໋ພີ່ນ້ອງເອີຍ. ນີ້ ອັນນີ້ກໍໝໍ້ອົບ ກຳລັງເຮັດໃໝ່ໂຕນີ້ ອົບໝໍ້ບັກໃຫຍ່ພີ່ນ້ອງ. ບັນຍາກາດຕື່ນເຊົ້າມື້ນີ້ ງົວສາມໂຕ ມີເຖິກບັກໃຫຍ່. ເອີ ເຄີຍຈົນນອນຫຼັບບໍ່? ຫຼັບຄາຄຽງເຄີຍ. ໂອ້ ກິນອີ່ມແຮງ. ເຄື່ອງສຽງຫາກໍມາພີ່ນ້ອງ ເຄື່ອງສຽງຫາກໍມາແຕ່ຫຼັກ 35 ພຸ້ນນີ້ໄດ໋ເດ້. ປ່ອຍງົວ ບັນຍາກາດ ມາເດີ ມາມ່ວນມາຊື່ນຳກັນພີ່ນ້ອງເອີຍ ປ້ອງປາຍ ພຸ້ນນີ້ ງານແຕ່ງ. ບັນຍາກາດພີ່ນ້ອງ ບັນຍາກາດໂຕະຕັ່ງສະຖານທີ່ຮຽບຮ້ອຍ. ມາເດີ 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 ເຊີນມາມ່ວນນຳກັນ. ນີ້ ໂອ້ ເຄື່ອງສຽງເຮົາຫາກໍມາ ເຈ້ ເຄື່ອງສຽງເຮົາຫາກໍມາ. ມາກໍກິນບໍ່ໄດ້ ບໍ່ໄດ້. ບັນຍາກາດຕອນນີ້ພີ່ນ້ອງເອີຍ ໃຫ້ເບິ່ງພາຂວັນ. ນີ້ພາຂວັນຈັ່ງແມ່ນງາມພີ່ນ້ອງເອີຍ ໃບໄມ້ໃບຕອງ ເຮັດຈາກໃບກວກກ້ວຍ ງາມແທ້ພາຂວັນນີ້ ຂວັນບ່າວສາວ ງານແຕ່ງຫຼານສາວ. ນີ້ກໍຍາຍແມ່ຂ້ອຍໄດ໋ນີ້ພີ່ນ້ອງເອີຍ. ສະບາຍດີແດ່ແມ່ FC ເພິ່ນແດ່. ເອີ ສະບາຍດີ. ເອີ ນີ້ກໍຍາຍແມ່ຂ້ອຍ ອັນນີ້ກໍໄດ້ ສະບາຍດີ. ນີ້ກໍໄດ້ແມ່ຄືກັນ ອັນນີ້ກໍໄດ້ ມີແຕ່ສອງເຖົ້າເບິດເຮືອນ ແຂກເພິ່ນຍັງບໍ່ມາພີ່ນ້ອງເອີຍ. ພຸ້ນນະ ເອື້ອຍຂ້ອຍໄດ້ຊ່ວຍນີ້ ໃຫ້ເບິ່ງກັນເດີພີ່ນ້ອງເອີຍ. ເອື້ອຍຂ້ອຍໄດ້ຫຼົງຕົວເອງເພິ່ນວ່າ ຫຼົງຕົວເອງ ແຕ່ງໜ້າເຈົ້າສາວເດ້ພີ່ນ້ອງເອີຍ. ອັນນີ້ຫຼານສາວຂ້ອຍໄດ້ ອັນນີ້ນະ ປີໜ້າມາເບິ່ງດູ ໃຫ້ FC ເບິ່ງແດ່ນີ້ ພຸ້ນນະ ເຈົ້າສາວຂ້ອຍ ຕັກຕ້ອງກິນຫຍັງຕັ້ງ ວ່າກິນຫຍັງຄືເບັ່ງແທ້ຕັ້ງລຸ່ມນະ.